ເຈົ້າ ທ່ານຜູ້ຊົມ ມື້ນີ້ເຮົາມາອັບເດດເບິ່ງການສ້າງສາພັດທະນາໂຄງການກໍ່ສ້າງ ຢູ່ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ບວກກັບຢູ່ທີ່ເຂດດັ່ງກ່າວນັ້ນໄດ້ມີຂະບວນການຈັດງານເພື່ອສະເຫຼີມສະຫຼອງວັນຕ້ານຢາເສບຕິດສາກົນ. ມາເບິ່ງວ່າມາຮອດປັດຈຸບັນນີ້ ການສ້າງສາຢູ່ທີ່ເຂດເສດຖະກິດພິເສດບໍ່ແກ້ວ ຫຼືວ່າແຂວງບໍ່ແກ້ວ ໂດຍສະເພາະແມ່ນເມືອງຕົ້ນເຜິ້ງນັ້ນ ແມ່ນວ່າມີການພັດທະນາໄປໜ້ອຍໃດພຽງໃດ ບວກກັບຂ່າວຄາວຂ່າວສານກັບການສະເຫຼີມສະຫຼອງວັນຕ້ານຢາເສບຕິດຢູ່ທີ່ເຂດເສດຖະກິດພິເສດດັ່ງກ່າວ. ກ່ອນອື່ນເຮົາມາເບິ່ງເຂດເສດຖະກິດພິເສດສາມຫຼ່ຽມຄຳ ຈັດກິດຈະກຳສະຫຼອງວັນຕ້ານຢາເສບຕິດ. ໂດຍອ້າງອີງຈາກຂ່າວສານປະເທດລາວເປີດເຜີຍໃຫ້ຮູ້ວ່າ ສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ຮ່ວມກັບພາກສ່ວນທີ່ກ່ຽວຂ້ອງແຂວງບໍ່ແກ້ວ ໄດ້ຈັດກິດຈະກຳສະເຫຼີມສະຫຼອງວັນຕ້ານຢາເສບຕິດສາກົນ ຄົບຮອບ 38 ປີ ແຕ່ວັນທີ 26 ມິຖຸນາ ປີ 1987 ເຖິງ 26 ມິຖຸນາ ປີ 2025. ໃນວັນທີ 26 ມິຖຸນາ 2025 ໂດຍມີຜູ້ຕາງໜ້າການນຳຈາກກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ, ອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ກອງບັນຊາການປ້ອງກັນຄວາມສະຫງົບເຂດເສດຖະກິດພິເສດສາມຫຼ່ຽມຄຳ, ສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ລວມທັງພະນັກງານ, ຊາວຄ້າຂາຍ ແລະ ພາກທຸລະກິດຂອງແຂວງບໍ່ແກ້ວກໍໄດ້ເຂົ້າຮ່ວມ. ກິດຈະກຳສະເຫຼີມສະຫຼອງວັນຕ້ານຢາເສບຕິດສາກົນໃນຄັ້ງນີ້ ປະກອບມີກິດຈະກຳທີ່ໂຮງຮຽນປະຖົມດອກງິ້ວຄຳ ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ຈັດຕັ້ງຂະບວນຄູອາຈານ ແລະ ນ້ອງນັກຮຽນໄວໜຸ່ມລາວ, ຈີນ ແລະ ມຽນມາ ໄປຢ້ຽມຊົມສະຖານທີ່ສາທິດການສຶກສາຕ້ານຢາເສບຕິດ, ຢ້ຽມຊົມຮູບປັ້ນເທບທິດາຕ້ານຢາເສບຕິດ, ຫໍພິພິທະພັນວັດທະນະທຳ ແລະ ປະຫວັດສາດເຂດເສດຖະກິດພິເສດສາມຫຼ່ຽມຄຳ, ເຮືອນຈຳລອງປະເພນີຂອງສາມປະເທດ, ເຊິ່ງບັນດາຄູສອນອາຈານກໍໄດ້ອະທິບາຍໃຫ້ຄວາມຮູ້ກ່ຽວກັບໄພອັນຕະລາຍຂອງຢາເສບຕິດ ແລະ ຈັດກິດຈະກຳຖາມຕອບກ່ຽວກັບຜົນຮ້າຍຂອງຢາເສບຕິດ. ເຊິ່ງນ້ອງໆນັກຮຽນຊາວໜຸ່ມຂອງສາມປະເທດ ລາວ, ຈີນ, ມຽນມາ ຈະກາຍເປັນທ່າແຮງ ເປັນຜູ້ສືບທອດໃນການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳໃນອະນາຄົດອີກດ້ວຍ. ພ້ອມນີ້ຍັງມີກິດຈະກຳຍ່າງເພື່ອສຸຂະພາບ ເພື່ອເປັນການປຸກລະດົມໃຫ້ທຸກພາກສ່ວນໃນສັງຄົມມີສ່ວນຮ່ວມໃນການຕ້ານຢາເສບຕິດ ແລະ ຫັນມາຮັກສາສຸຂະພາບ, ປູກຈິດສຳນຶກໃຫ້ຊາວໜຸ່ມເຍົາວະຊົນຫ່າງໄກຢາເສບຕິດ ແລະ ໄພອັນຕະລາຍຮ້າຍແຮງຈາກຢາເສບຕິດ. ໂດຍມີທ່ານ ຄຳສະແຫວງ ວິໄລພົງ ຮັກສາການຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ທ່ານ ຫຼີ ຈາວ ຜູ້ອຳນວຍການສູນພັດທະນາວັດທະນະທຳ ແລະ ການທ່ອງທ່ຽວ ສະພາເຂດເສດຖະກິດພິເສດສາມຫຼ່ຽມຄຳ, ຫົວໜ້າກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ, ມີພະນັກງານ, ຄູອາຈານ, ນ້ອງນັກຮຽນ, ລວມທັງມວນຊົນ ແລະ ກະພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ນອກຈາກນີ້, ຄະນະບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ຍັງໄດ້ຈັດສຳມະນາການສຶກສາຕ້ານຢາເສບຕິດທີ່ເຂດເສດຖະກິດພິເສດສາມຫຼ່ຽມຄຳ ໂດຍການເຂົ້າຮ່ວມຂອງທ່ານ ພັນໂທ ລຸນຜາຍ ຄຳທະວີວົງ ຮອງຫ້ອງການຕຳຫຼວດ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ, ທ່ານ ຄຳສະຫວາດ ແກ້ວປັນຍາ ຮອງຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ຕາງໜ້າກອງບັນຊາການປ້ອງກັນຄວາມສະຫງົບເຂດເສດຖະກິດພິເສດສາມຫຼ່ຽມຄຳ, ຕາງໜ້າສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ມີບັນດາພະນັກງານທະຫານ, ຕຳຫຼວດ, ພາກສ່ວນທຸລະກິດ, ຄູອາຈານ ແລະ ນ້ອງນັກຮຽນ, ພໍ່ແມ່ປະຊາຊົນເຂົ້າຮ່ວມ ເພື່ອແລກປ່ຽນຄຳຄິດເຫັນໃນການສະກັດກັ້ນ, ວິທີປ້ອງກັນ ແລະ ການຕ້ານຢາເສບຕິດ, ການດຳເນີນຄະດີຕໍ່ຜູ້ຄ້າຂາຍ, ຂົນສົ່ງ ແລະ ຜູ້ເສບຢາເສບຕິດ, ບັນຫາຜົນກະທົບຈາກຢາເສບຕິດຕໍ່ການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ເສດຖະກິດສັງຄົມ. ນອກນັ້ນກໍໄດ້ຮັບຟັງການແນະນຳໃຫ້ຄວາມຮູ້ກ່ຽວກັບ ການໂຄສະນາຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດແຕ່ລະປະເພດຕື່ມອີກ. ການຈັດກິດຈະກຳສະເຫຼີມສະຫຼອງວັນຕ້ານຢາເສບຕິດສາກົນຄົບຮອບ 38 ປີ ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳໃນຄັ້ງນີ້ ແມ່ນເປັນສ່ວນໜຶ່ງໃນການປະກອບສ່ວນເຂົ້າໃນວຽກງານຕ້ານຢາເສບຕິດ ແລະ ປຸກລະດົມໃຫ້ທຸກພາກສ່ວນ, ທຸກສັງຄົມ ມີສ່ວນຮ່ວມໃນວຽກງານດັ່ງກ່າວ ເພື່ອເຮັດໃຫ້ການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມມີຄວາມຈະເລີນກ້າວໜ້າ, ກໍຄືເຮັດໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ. ເຈົ້າ, ບາດນີ້ເຮົາມາເບິ່ງໂຄງການກໍ່ສ້າງໃນເຂດເສດຖະກິດພິເສດສາມຫຼ່ຽມຄຳ ວ່າເພິ່ນມີການພັດທະນາໄປໜ້ອຍຫຼາຍພຽງໃດລະເຈົ້າທ່ານຜູ້ຊົມ. ເຈົ້າ, ທີ່ເຫັນຢູ່ຕອນນີ້ຖືວ່າເປັນຕົວເມືອງກໍວ່າໄດ້ເນາະ ທີ່ວ່າເພິ່ນກໍ່ສ້າງຢູ່. ເບິ່ງຕຶກລາງບ້ານຊ່ອງເກີດຂຶ້ນຢ່າງຫຼວງຫຼາຍ ແລະ ກະວ່ອງໄວແທ້ໆ ເຈົ້າທ່ານຜູ້ຊົມ. ເບິ່ງຮູບແບບລັກສະນະການກໍ່ສ້າງຕຶກອາຄານ ສ່ວນໃຫຍ່ເປັນຕຶກສູງ ແລະ ມີລັກສະນະແບບໂມເດີນ ຫຼືວ່າທັນສະໄໝ. ເພາະວ່າເຂດເສດຖະກິດສາມຫຼ່ຽມຄຳແຫ່ງນີ້ ຖືວ່າເປັນເຂດເສດຖະກິດພິເສດ, ເວົ້າໄດ້ວ່າໃນການພັດທະນາຕຶກລາງບ້ານຊ່ອງນີ້ ຈັດໃນເປັນອັນດັບໜຶ່ງ ແລະກະບໍ່ເຕັນນີ້ເປັນອັນດັບສອງ ຕາມເບິ່ງຮູບແບບໃນການພັດທະນາ. ຈາກໃນຊ່ວງທີ່ແອດມິນໄດ້ໄປທີ່ເຂດເສດຖະກິດພິເສດປະມານ 4 ປີ 3-4 ປີຫຼັງ, ແອດມິນເຫັນວ່າການພັດທະນາຢູ່ທີ່ລຽບຕາມແຄມແມ່ນ້ຳຂອງນັ້ນ ແມ່ນວ່າຕອນນັ້ນກຳລັງມີການໃສ່ກ່ຽວກັບຜ້າມ່ານບັງ ຫຼືວ່າແຜ່ນສັງກະສີອ້ອມຮອບບ່ອນຕຶກ ບ່ອນໂຄງການທີ່ເພິ່ນຈະກໍ່ສ້າງເປັນຕຶກລາງບ້ານຊ່ອງຫັ້ນນະເຈົ້າ. ຖືວ່າຍັງບໍ່ທັນໄດ້ເຮັດຂຶ້ນມາໃຫ້ເຮົາໄດ້ເຫັນເທື່ອເນາະ, ມີແຕ່ວ່າເພິ່ນອ້ອມໄວ້. ແຕ່ວ່າຜ່ານໄປອີກບໍ່ພໍເທົ່າໃດ ຄືກັນກັບທ່ານຜູ້ຊົມເຫັນ ແມ່ນວ່າການພັດທະນານີ້ພິລຶກອີ່ຫຼີເຈົ້າທ່ານຜູ້ຊົມ, ໄວແທ້ໆ. ສຸດຍອດເລີຍເນາະໃນການພັດທະນາ. ທີ່ເອົາມາລົງໃຫ້ທ່ານຜູ້ຊົມເບິ່ງນີ້ ກໍເພື່ອວ່າໃຫ້ເປັນການອັບເດດຊື່ໆເດີເຈົ້າທ່ານຜູ້ຊົມ. ເລື່ອງທີ່ວ່າຈະເປັນເມືອງຈີນເມືອງຫຍັງກໍແລ້ວແຕ່ທ່ານຜູ້ຊົມຈະພິຈາລະນາແນວໃດເນາະ. ອັນນີ້ກໍຖືວ່າເຂົາໄດ້ມາກໍ່ສ້າງຢູ່ພື້ນແຜ່ນດິນລາວ ດ້ວຍຮູບແບບໃນການສຳປະທານຕອນດິນ ກໍ່ສ້າງເປັນຕົວເມືອງໃໝ່ທີ່ທັນສະໄໝ ຄົບຊຸດເນາະ. ແລ້ວກະເຮົາກະເຫັນນຳກັນວ່າບໍ່ແມ່ນວ່າມີແຕ່ຈີນເຂົາເຈົ້າເຂົ້າມາບໍລິຫານຢູ່ແຫ່ງນີ້, ເຈົ້າໜ້າທີ່ທີ່ກ່ຽວຂ້ອງ ທັງພາກສ່ວນທີ່ກ່ຽວຂ້ອງຂອງລັດຖະບານກະໄດ້ເຂົ້າມາເຮັດວຽກຢູ່ນີ້ເຊັ່ນດຽວກັນ. ຄັນຊິເວົ້າແລ້ວກະແມ່ນຮ່ວມມືກັນໃນການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳແຫ່ງນີ້. ນີ້ ແຕ່ວ່າເວົ້າແນ່ນອນກ່ຽວກັບຕົ້ນທຶນມະຫາສານໃນການລົງທຶນນີ້ ກໍຄືກັນກັບເຮົາຮູ້ແຫຼະ ແມ່ນຈີນເນາະ ເພິ່ນມາພັດທະນາຢູ່ນີ້. ໂອ້ ເຫັນແລ້ວກໍສະອອນຂະໜາດເຈົ້າທ່ານຜູ້ຊົມເນາະ. ຈັກປານໃດເນາະ ນະຄອນຫຼວງວຽງຈັນເຮົາຈະໄວຂຶ້ນປານນີ້ເນາະ. ກ່ຽວກັບເລື່ອງການກໍ່ສ້າງຕຶກລາງບ້ານຊ່ອງ ຖາມວ່າເຮົາເຫັນແບບນີ້ແລ້ວເຮົາແບບລ່າເລີງໃຈ ເຮົາແບບວ່າຫຼົງໄຫຼອີ່ຫຍັງຕ່າງໆບໍ່ ຫຼືວ່າອັນນັ້ນນະ ມີຄວາມຄິດເຫັນແນວໃດ? ຕາມມຸມມອງເຮົາແລ້ວນີ້ ການກໍ່ສ້າງຕຶກລາງບ້ານຊ່ອງທີ່ເປັນຕຶກສູງນີ້ ມັນກໍບົ່ງບອກໄດ້ເຖິງການພັດທະນາເຊັ່ນດຽວກັນ ຕ່າງແຕ່ວ່າມັນນັ້ນນະ ຈະຂຶ້ນຢູ່ກັບໃຜມັກຫຼືບໍ່ມັກ. ຖ້າຫາກວ່າພັດທະນາຢູ່ບ້ານເຮົານີ້ ເຮົາກໍໃຫ້ເລືອກຢູ່ແທ້ໆ ເຮົາກໍຂໍເລືອກຢູ່ແຜ່ນດິນທີ່ມັນກວ້າງຂວາງນີ້ແຫຼະ ໂດຍສະເພາະແມ່ນເຮົາປຸກບ້ານປຸກເຮືອນເຮົານີ້ນະ ສ້າງບ້ານສ້າງເຮືອນເຮົານີ້ນະ ກໍຂໍຢູ່ແບບນີ້ດີກວ່າ. ແຕ່ວ່າເວົ້າເລື່ອງຄອນດົກຄອນໂດ ມັນກໍເວົ້າເລື່ອງຜູ້ທີ່ຢູ່ໄກເນາະ ມາເຮັດທຸລະກິດບໍ ມາພັກເຊົາອີ່ຫຍັງຕ່າງໆ ບໍ່ມີບ່ອນຢູ່ ມາຊື້ຢູ່ກໍນອນຢູ່ໃນການສັນຍາຮ່ວມມືກັນນັ້ນແຫຼະ ລະຫວ່າງການຕົກລົງກັນເນາະ ທັງພາກລັດ ແລະ ກໍຜູ້ມາສຳປະທານຕອນດິນ ວ່າຊິຢູ່ໄດ້ຈັກປີຈັກປີ ອີ່ຫຍັງປະມານນີ້ເຈົ້າທ່ານຜູ້ຊົມ. ແລະ ຖ້າຫາກວ່າມັນເກີດຢູ່ນະຄອນວຽງຈັນແດ່ນີ້ ກໍເວົ້າເລື່ອງເສດຖະກິດມັນຂະຫຍາຍຕົວ ຜູ້ຄົນເຂົ້າມາຫຼາຍ ຕຶກລາງບ້ານຊ່ອງກໍເພີ່ມຂຶ້ນຫຼາຍ ມັນກໍເປັນເລື່ອງປົກກະຕິ. ເຮົາສັງເກດເຫັນໄດ້ຢູ່ທີ່ປະເທດໃຫຍ່ໆ ປະເທດເພິ່ນຈະເລີນຫຍັງຕ່າງໆແລ້ວເຈົ້າທ່ານຜູ້ຊົມ ເປັນຫຍັງຄືມີຕຶກລາງບ້ານຊ່ອງຫຼາຍແທ້ເນາະ ຈັ່ງຊີ້ຊະ. ຂໍຍົກຕົວຢ່າງປະເທດສິງກະໂປ ເພາະວ່າເພິ່ນນະເປັນປະເທດນ້ອຍເນາະ ຕັ້ງຢູ່ເກາະ ສະນັ້ນ ກ່ຽວກັບເລື່ອງການກໍ່ສ້າງຕຶກລາງບ້ານຊ່ອງທີ່ເປັນຕຶກສູງນີ້ ຍ້ອນວ່າປະຊາກອນຫັ້ນຫຼາຍ ດິນໜ້ອຍ ຄັນບໍ່ປຸກຕຶກສູງຈັ່ງຊີ້ ຊິໄປຢູ່ຈັ່ງໃດເນາະ ເອົາຈັ່ງຊີ້ຊະ ກະໄດ້ຕຶກສູງກະຫຼາຍ ສະນັ້ນກະ ເຂົາກະຈະເລີນແທ້ເນາະເຈົ້າທ່ານຜູ້ຊົມ. ເອົາ ບໍ່ເປັນຫຍັງ ເຮົາກໍພັດທະນາແບບບ້ານເຮົາເນາະ ຕໍ່ໃຫ້ແບບວ່າມີນັກທຸລະກິດ ປະເທດໃດກໍຢ່າມາລົງທຶນ ມັນກໍຈະເປັນການດີໃນການພັດທະນາການສ້າງການສາ ເຮັດໃຫ້ປະຊາຊົນມີທາງເລືອກໃນການຊອກວຽກຊອກງານເນາະ. ແມ່ນໃຜບໍ່ມັກໄປໄກ ໄປຕ່າງປະເທດ ກໍເຮັດຢູ່ບ້ານເຮົາ ກໍມີພໍຢູ່ພໍກິນຢູ່ດອກເນາະ ຄັນບໍ່ຂີ້ຄ້ານ ເອົາຈັ່ງຊີ້ຊະ. ຍົກຕົວຢ່າງຄືເຮັດວຽກຢູ່ນຳຈີນ ຫຼາຍຄົນເວົ້າໃຫ້ຈີນວ່າຈີນບໍ່ດີ ຈີນຊົ່ວ ຈີນຫຍັງ ຢ່າຊິໄປເວົ້າແບບນີ້ເຖາະ ເຈົ້າທ່ານຜູ້ຊົມນະ ອາຍຄຳເວົ້າເຮົາເອງບາງເທື່ອ ເພາະວ່າຄົນຢູ່ຊາດໃດຄືກັນຫັ້ນແຫຼະເຈົ້າ ກໍມີຜູ້ດີຜູ້ບໍ່ດີ. ຜູ້ບໍ່ດີກໍໃຫ້ກົດໝາຍບ້ານເມືອງເປັນການຕັດສິນ ສຳລັບຄົນດີມັນຫຼາຍກວ່າຄົນຊົ່ວເນາະເຈົ້າ. ສະນັ້ນກໍ ກ່ອນຊິວ່າຫຍັງກໍພິຈາລະນາດ້ວຍ ຈີນທີ່ເພິ່ນດີກໍດີຫຼາຍ ແອດມິນເອງກໍເຄີຍເຮັດວຽກເຮັດງານນຳເພິ່ນ ໃນໄລຍະທີ່ຊ່ວງຜ່ານມາ ເຮົາກໍຖືກຢູ່ນຳຜູ້ດີ ເຮົາກໍດີເນາະ ເງິນເດືອນກໍສູງ ກິນເຂົ້າສາມຄາບຟຣີ ເຖົ້າແກ່ກໍເວົ້າດີນີ້ ຜູ້ເພິ່ນດີເພິ່ນກໍດີ. ສະນັ້ນເຮົາບໍ່ຕ້ອງໄປປຽບທຽບຫຼາຍ. ສຳລັບຈີນເທົາ ທີ່ວ່າຈີນທີ່ຜິດກົດໝາຍ ເຂົ້າມາເຮັດຜິດລະບຽບຕໍ່ກົດໝາຍ ບໍ່ວ່າຈະຢູ່ປະເທດລາວ ປະເທດຫຍັງກໍແລ້ວແຕ່ ກໍໃຫ້ກົດໝາຍ ເຈົ້າໜ້າທີ່ເພິ່ນເນາະ ຈັດການຕາມລະບຽບກົດໝາຍ. ສະນັ້ນຢູ່ນີ້ຄືກັນເນາະ ເຂດເສດຖະກິດພິເສດສາມຫຼ່ຽມຄຳນີ້ ເປັນໃຜທີ່ເຮັດຜິດກົດໝາຍ ເພິ່ນກໍເອົາແທ້ໆຄືກັນຫັ້ນນະເຈົ້າທ່ານຜູ້ຊົມ. ອັນນີ້ກໍຝາກໃຫ້ທ່ານຜູ້ຊົມໄດ້ຮັບຮູ້ໃນອີກແງ່ມຸມໜຶ່ງເນາະເຈົ້າເນາະ. ຜິດພາດປະການໃດໃນການປາກການວ່າ ຕ້ອງຂໍອະໄພດ້ວຍ. ນີ້ຄືການອັບເດດລ່າສຸດທີ່ເຂດເສດຖະກິດພິເສດສາມຫຼ່ຽມຄຳໃນວັນນີ້ ພັດທະນາໄປຢ່າງວ່ອງໄວຫຼາຍເຈົ້າທ່ານຜູ້ຊົມ. ມີໂອກາດແອດມິນຈະໄປອີກເທື່ອໜຶ່ງ ໄປຢ້ຽມຢາມໄປເບິ່ງອີກເນາະເຈົ້າ.